ສຸກ ຍັງບໍ່ສຸກ. ເຂົ້າ ຫິວເຂົ້າ. ຫອມ. ຜັກອີ່ຕູ່ ເຈາະເຈີ. ເຈາະເຈີ. ວ້າ ຄັກໆ ມາ ມາ ພີ່ນ້ອງເອີຍ ເຂົ້າກັນໜ້ອຍດຽວ ເອົາມາ. ເຮົາເປີດຄລິບມື້ນີ້ກະຢູ່ປ່າຢູ່ດົງຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ກະບ່າວບຸນຄົງເມືອພັກວຽກເນາະ ກະບ່າວບຸນຄົງກະຊິພາພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບ່າວບຸນຄົງ. ມື້ນີ້ກະໄປຂຸດຈີລໍກັບລູກສາວ ແລ້ວກະນ້ອງດາວເນາະ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງໄຊຄືເກົ່າເນາະ. ເອົາ ໄປເລີຍພີ່ນ້ອງ ໄປລຸ້ນໄປຊົມນຳກັນພໍ່ແມ່ພີ່ນ້ອງ. ມື້ນີ້ກະນ້ອງໄຊຂຸດຈີລໍ. ສະບາຍດີ. ສະບາຍດີເດີນາງ. ມື້ວານນີ້ກະເພິ່ນໄປຂຸດກັບແມ່ເພິ່ນ ເຫັນຫຼາຍຢູ່ເພິ່ນໄດ໋. ມື້ນີ້ກະທາງບ່າວບຸນຄົງກັບມານຳເນາະ. ເອົາ ມາລຸ້ນກັນວ່າຊິໄດ້ຫຼືບໍ່ ນ້ອງໄຊຂຸດເນາະ. ມັນເລິກຍາມນີ້ກ່ອນ ຈີລໍເລິກ. ຈີລໍນີ້ກະ ຄັນວ່າຊື້ ແມ່ນຫຍັງ ຈີລໍ ຄັນວ່າຢູ່ນີ້ກະ ຄັນວ່າຊື້ກະໂຕລະພັນນີ້ແຫຼະ ໂຕ 1000 ກີບນີ້ແຫຼະ. ໂຕລະ ໂຕໜຶ່ງ 15 ໂຕ 10 ພັນ. 15 ໂຕຕໍ່ 10 ພັນ. 15 ໂຕກໍ 10 ພັນກະ ໂອ້ ນີ້ໄດ້ແລ້ວ ໄດ້ແລ້ວບາດນີ້ເນາະ. ໂອ້ ໄຂ່ເຕັມເລີຍ. ໄປ ໄປຫາຕໍ່ ໄປຫາຕໍ່ບາດນີ້. ໄຂ່ເຕັມ. ເອົາ ອັນນີ້ກະຕັດພາບມາບາດນີ້ກະ ເອົາ ຢູ່ແຖວປ່າແຖວດົງນີ້ແຫຼະ ແຖວສວນເພິ່ນເນາະ. ອັນນີ້ກັບນ້ອງໄຊ ແລ້ວກໍນ້ອງດາວ. ໄດ້ຈັກໂຕລະ? ສອງໂຕລະ. ມາລຸ້ນຊິໄດ້ຫຼືບໍ່ນີ້. ວານນີ້ເພິ່ນກະໄປຂຸດກັບນ້ອງໄຊ. ມື້ນີ້ພໍດີບ່າວບຸນຄົງມາກະ ແບບວ່າບ່າວບຸນຄົງກະຊິໄປເນາະ ຂຸດຄືກັນ. ເຫັນບໍ່? ເພາະວ່າ ນາຍເຫັນແລ້ວ. ໂອ້ ເຫັນແລ້ວພີ່ນ້ອງ ເຫັນແລ້ວ. ນີ້ເຫັນ ໄດ້ແລ້ວ ບາດນີ້ ມີສອງໂຕໄດ໋. ໂດຍ ຍາມນີ້ກໍແບບນີ້ແຫຼະ ມີແຕ່ວ່າຢ່າຈົກເດີແຖວຄູ ເພາະວ່າຢ້ານຂີ້ເຂັບງູນີ້ແຫຼະ. ໂອ້ ຈົກບໍ່ໄດ້ກໍອັນຕະລາຍລະ. ມີອັນໜຶ່ງ ເສັ້ນໜຶ່ງ. ໂດຍ ຈະຂຸດເດີ. ໂດຍ ນີ້ ສອງຮູ ມີສອງຮູ ສອງໂຕແລ້ວ ຈັ່ງເບິ່ງ ເບິ່ງນີ້ກ່ອນ. ເລິກເນາະ ຍາມນີ້ເນາະ. ເລິກຂະໜາດເລີຍນະ. ໄດ້ບໍ່? ກໍແມ່ນ. ນີ້ ຄັກໆ ພີ່ນ້ອງເອີຍ ມັນໄຂ່ແລ້ວນີ້. ໂອ້ ເຂົ້າແລ້ວບໍ່? ເຂົ້າແລ້ວ. ຍັງຕົວນີ້ອີກ. ເບິ່ງ ມາລຸ້ນຕົວນີ້ກ່ອນ ວ່າຊິໄດ້ອີກບໍ່. ສອງໂຕກໍຄັກຢູ່ ໂຕໜຶ່ງມີສອງໂຕ. ບໍ່ເຫັນເລີຍ ໝົດແລ້ວ. ເອີ ນີ້ໆ ໝົດແລ້ວ. ໄດ້ບໍ່? ໄດ້. ໂອ້ ສອງໂຕເນາະ. ອໍ ມາ ໂຕຜູ້ເດ້. ໂອ້ ສອງຜົວເມຍເນາະເພິ່ນ. ອງຜົວເມຍຄືເຮົານັ້ນແຫຼະ. ອ່ະ ສະບາຍດີເດີ. ສະບາຍດີ. ມັນໆໆ ມາເລີຍ. ໄປຊ່ວຍໆ ປະມານຕາມຊ່ວຍນີ້ແຫຼະ. ຫາກະພໍດີພັກວຽກມາ ແລ້ວກະເລີຍມາຂຸດຈີລໍເລີຍ. ບ່າວບຸນຄົງກະບໍ່ໄດ້ພັກຜ່ອນເລີຍ. ກະແບບວິຖີຊີວິດຂອງບ່າວບຸນຄົງເນາະພີ່ນ້ອງ ກະປະມານນີ້ແຫຼະ. ເດ້ ໂອ້ ອັນນີ້ຕື່ນເນາະ. ໂອ້ ໄດ້ ໄປ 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 ມາແຕ່ພຸ້ນ ມາແຕ່ທາງມັນຄືຢູ່ພຸ້ນ. ປ້າ ບ່ອນຫາຈີລໍກະຮົກແທ້ຮົກວ່າ ຄັນບໍ່ຫາຄັກໆນີ້ກະບໍ່ເຫັນເດ້ພີ່ນ້ອງ ເພາະມັນຮົກອີ່ຫຼີ. ເຮົາຕ້ອງຄອຍຫາເບິ່ງ. ອ້າ ບັນຍາກາດກະ ໂອ້ ຄັກຢູ່. ນີ້ກະຊິແມ່ນໝາກເດືອຍ ປ້າ ງາມໆ ພີ່ນ້ອງ. ປ້າ ເປີດບາດນີ້ກະນ້ຳເຊເນາະພີ່ນ້ອງ ເພາະຂຸ່ນແຮງ ເພາະວ່າຝົນຕົກຕະຫຼອດ ມັນກະເລີຍແບບວ່ານ້ຳຂຶ້ນ. ຂ້າມເຊຟາກເບື້ອງນັ້ນກະອາດຊິແມ່ນບ້ານເຂົາເຈົ້າເນາະ ບ້ານອາລ່າງນີ້ແຫຼະ ໂຕທາງບ່າວບຸນຄົງໄປກັບທາງອັນບ່າວຕຽງທອງເພິ່ນ ທີ່ແບບວ່າທາງຜູ້ໃຫຍ່ເພິ່ນຊ່ອຍເຮັດເຮືອນເຮັດຊານນີ້ແຫຼະ ບ່າວບຸນຄົງກະໄປນຳເພິ່ນ ແບບວ່າຊ່ອຍໄປເຮັດວຽກ ຊ່ອຍໄປຂົນໄມ້ຂົນຫຍັງນີ້ແຫຼະ. ຕັ້ງແຕ່ພຸ້ນມາກະບ່າວບຸນຄົງກະເລີຍແບບວ່າບໍ່ໄດ້ໄປຫາເລີຍ ທາງບໍ່ມີເວລາໄປຫາທາງນ້ອງບ່າວວັງວຽງນີ້ແຫຼະ ບ່າວ ອັນນ່າ ທາງບ່າວວັງ ແລ້ວກະສາວວຽງຫັ້ນແຫຼະ ທີ່ແບບວ່າທາງຜູ້ໃຫຍ່ທາງບ່າວຕຽງເພິ່ນຊ່ອຍເຮັດເຮືອນເຮັດຊານນີ້ແຫຼະ. ຕອນນັ້ນບ່າວບຸນຄົງກະບໍ່ໄດ້ໄປຢ້ຽມຢາມເພິ່ນເລີຍ ເພາະວ່າບໍ່ມີເວລາໄປ. ຖ້າມີເວລາກ່ອນ ບ່າວບຸນຄົງຊິໄປຢ້ຽມຢາມເພິ່ນ ວ່າເປັນຈັ່ງໃດຢູ່ ເຫັນຈັກເທື່ອ. ຕັ້ງແຕ່ແລ້ວນີ້ກະເຫັນແຕ່ທາງບ່າວຕຽງເພິ່ນໄປ ແລ້ວກະຖ່າຍ ບ່າວບຸນຄົງກະຍັງບໍ່ໄດ້ເຄີຍໄປຈັກເທື່ອເລີຍ ຕັ້ງແຕ່ແລ້ວເຮືອນແລ້ວຊານ. ຖ້າມີໂອກາດມື້ໜ້າກ່ອນ ບ່າວບຸນຄົງກະຊິໄປຢ້ຽມຢາມເພິ່ນ ຢ້ຽມຢາມຖາມຂ່າວເພິ່ນ ຢູ່ດີມີແຮງບໍ່ເນາະ. ເອົາ ປາດນີ້ກະ ບ່າວບຸນຄົງຊິຕັ້ງກ້ອງແລ້ວຊິຂຸດຈີລໍເນາະພີ່ນ້ອງ. ແບບນີ້ແຫຼະທີ່ຊີວິດບ້ານນອກພີ່ນ້ອງເອີຍ ຫາຢູ່ຫາກິນ. ແຕ່ວ່າເຮົາຊື້ ແຕ່ວ່າມັນກະ ໂອ້ ໝຸ່ນແລ້ວບາດນີ້ ໂອ້ ຂຸດໄວໂພດ ໝຸ່ນແລ້ວພີ່ນ້ອງເອີຍ. ໂອ້ ຕົວດຽວ. ເອົາ ສະບາຍດີເດີ ສະບາຍດີ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບຸນຄົງຕະຫຼອດເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພີ່ນ້ອງເນາະ. ນີ້ພີ່ນ້ອງເອີຍ ນີ້ ໄດ້ແລ້ວ ໄດ້ແລ້ວ ນີ້ ນີ້ ໜຶ່ງ ສອງ ສາມ ເອົາ ຊິລຸ້ນນຳກັນເນາະພີ່ນ້ອງ ວ່າໄດ້ຫຼືບໍ່ເນາະ. ກະເບິ່ງນ້ອງໄຊຂຸດ ຂ້ອຍຈົນຕື່ນ ເຮີ້ຍລູກ ມາຫຍັງ ຂ້ອຍຈົນຕື່ນ ວ້າ ໂອ້ ເອີຍ ທີ່ລໍເຕະເຮົາເຈັບ ນີ້ ເຮົາຈົນເຈັບ ໂອ້ ຮອດດຽວນີ້ ໄດ້ເດີ ເກັ່ງແດ່ນ້ອງໃສກໍໄດ້ ນີ້ໄດ້ສາມໂຕແລ້ວ ໄດ້ເດ້ ເພິ່ນກະຂຸດຈິລໍ ຫຼືວ່າເຮັດຫຍັງກະ ເຮັດຫຍັງ ກະໄດ້ກິນຍ້ອນນະພີ່ນ້ອງ ຫາໜໍ່ໄມ້ບໍ່ ຫຼືວ່າອັນນັ້ນ ແບບວ່າເຮົາສອນປາບໍ່ ໂອ້ ໝານຢູ່ເພິ່ນກະ ນີ້ ນີ້ ອັນໜຶ່ງນີ້ ກໍຄືອ່ານບໍ່ໄດ້ ນີ້ ເວີຍ ຂຸດແຕ່ນີ້ໄປພຸ້ນ ໄດ້ ເພິ່ນກະ ໂອ້ ພໍໄດ້ຢູ່ ຫາກິນໄດ້ ເອົ້າ ອັນນີ້ກະຊິໄດ້ພຸ້ນແຫຼະ ນີ້ໄດ້ແລ້ວ ບໍ່ໄດ້ແຕ່ຂາພຸ້ນ ຂາມັນກໍກິນໄດ້ເດ້ ຂາມັນຍັງແຊບກວ່າໂຕອີກ. ວານນີ້ໄດ້ຈັກໂຕເຈົ້າ? ບໍ່ຮູ້ຄືກັນ ໃຫ້ແມ່ເຖົ້າໝົດເລີຍ ບໍ່ໄດ້ນັບ ປະມານ 60 ປາຍບໍ່ ຫຼືປະມານນີ້. ໂດຍ ໂອ້ ໄດ້ແລ້ວບາດນີ້ ນີ້ ໄດ້ແລ້ວ ເກັ່ງ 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 ເກັ່ງ. ໄປຫາອີກ. ນີ້ເຮົາຊິເອົາຫວາຍນີ້ກ່ອນ ຫວາຍນີ້ເຮົາຊິມາອັນນັ້ນ ໃສ່ກັບຈິລໍກໍແຊບ. ລາມໃສ່ຈິລໍ ໂອ້ ຄັກໆ ເນາະ. ຍຸງຫຼາຍແຮງ ເອີ. ມີແຕ່ນ້ຳ. ວ່າອັນກະຈັງລະວິນເນີ ຄືເຊັດແມ່ນແມ່ນ ອັນເຊັດແມ່ນນະລະ. ນີ້ ໄດ້ມາແລ້ວພີ່ນ້ອງເອີຍ ນີ້ ມີແຕ່ຊິເອົາອອກ. ແຖວເຂດນີ້ກະມີຫວາຍ ຫວາຍນີ້ຫວາຍຂົມເດີພີ່ນ້ອງ ເຂດຊົນນະບົດ ແຕ່ວ່າແຖວເໜືອພຸ້ນ ແຖວຫຼວງພະບາງຫັ້ນ ມີແຕ່ຫວາຍແບບວ່າຫວາຍ ຫວາຍ ຫວາຍຫວານ ຫວານ ບໍ່ໄດ້ຂົມ ແຕ່ວ່າຢູ່ແຖວນີ້ ຫວາຍຂົມ ຫວາຍຂົມກໍຫວາຍຫວານ ຫວາຍໄດ້ແຊບ. ແຕ່ກະບາງຄົນກະມັກແບບວ່າຫວາຍຫວານ ແຕ່ວ່າບາງຄົນກໍມັກຫວາຍແບບມັນຂົມໆນີ້ແຫຼະ ຫວາຍຂົມແຊບ ແຕ່ວ່າບາງຄົນນີ້ມັກຫວາຍໂຕຂົມນີ້ແຫຼະຄັກກິນ. ໃຫ້ດາວເອົາໄວ້ໜູ. ເປີດພາບ ອັນນີ້ກະກຳລັງຊິຂົ້ວຈິລໍແລ້ວບັດນີ້ ຂົ້ວແລ້ວກະກິນເຂົ້ານະພີ່ນ້ອງ ເພາະວ່າ ຍັງບໍ່ທັນໄດ້ຮອດຊົ່ວໂມງເທື່ອ ແປັບດຽວອີ່ຫຼີ ເພາະວ່າຍັງບໍ່ໄດ້ທັນກິນເຂົ້າຕັ້ງແຕ່ ເຊົ້າ ແຕ່ເຊົ້ານີ້ ນີ້ກໍຈົນບ່າຍໂມງແລ້ວ ມີແຕ່ວ່າຊິກິນເຂົ້າກິນນ້ຳ ແລ້ວກໍຊິຂຸດຕໍ່ເນາະພີ່ນ້ອງ. ພຸ້ນ ທາງນ້ອງດາວກໍຍັງຫາຈິລໍຢູ່. ເອົາ ມີແຕ່ວ່າຊິຖ້າລຸ້ນນຳກັນເນາະພີ່ນ້ອງ. ມີແຕ່ວ່າເຮົາຊິລາມ ຈິລໍຄືກັນ ນີ້ບັງ ຊິລາມມັນ ຈິລໍຈິລິດ ພາສາຄົນຫຼວງພະບາງເອີ້ນຈິລິດ. ຈິລໍຄືກັນ ຈິລິດ ຈິລິດນ້ອຍ ຈິລິດ. ແມ່ ພາສາທີ່ເຈົ້າເອີ້ນນີ້ນະເດ້ ເອີ້ນຈິລໍນີ້ ພາສາຄົນລາວຢູ່ບ້ານເຈົ້າ ຈີນາຍ ບໍ່ແມ່ນຈິລິດ ຈີນາຍ ພາສາເພິ່ນເອີ້ນຈີນາຍ ຈີນາຍບໍ່? ອໍ ຈີນາຍເນາະ ເຈີ ເຫັນນະ ເຈີເປີດເຈັດຕາເດີ ອາປັດລຳ ຕົວເຕຍ ນີ້ພີ່ນ້ອງເອີຍ ກຳລັງແລ້ວພີ່ນ້ອງ ກຳລັງຊິລາມແລ້ວ ລາມສຸກແລ້ວ. ບົວ ກວາດ ກວາດ ມຸດມັນໂຕະ ເກາະເກະອັນນະ ກີມຸນ ເອົາ ສະໂລບໍ່ ນີ້ ນີ້ພີ່ນ້ອງເອີຍ ແຊບໆ ມາເດີ ມາກິນເຂົ້ານຳກັນ ຍັງບໍ່ທັນແລ້ວເທື່ອ. ນີ້ກຳລັງຊິລາມ. ໄດ້ຈັກໂຕແມ່? ສອງສາມໂຕ. ຄັກໆ. ບໍ່ແມ່ນເອົານ້ຳເຊແລ້ວ ເອົານ້ຳສະອາດມາແຕ່ເຮືອນ ນ້ຳດື່ມ. ນີ້ກຳລັງຊິລາມ. ຄືບໍ່ເອົາໃບຕອງ? ວ່າ ບໍ່ມີໃບ. ເອົາໃບຕອງ ໃບຕົວນີ້ບໍ່? ລ້າງ ເອົາ ລ້າງໃບຕົວນັ້ນ ແລ້ວກໍຊິປົກໄວ້. ນ້ຳກໍກຳລັງຂຶ້ນມາແຮງເລີຍ ນ້ຳຂຶ້ນໄວແຮງ. ນີ້ ລາມຮຽບຮ້ອຍແລ້ວ. ປັບ ບາດນີ້ ປ້າ ຫອມພີ່ນ້ອງເອີຍ ກວນຕວນຕວນຢູ່. ຊິສຸກແລ້ວນີ້. ປ້າ ຫອມມັນນີ້ ຕວດຕວດຢູ່ ປ້າ ຄວັນມັນ ປ້າ ຫອມ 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 ປ້າ ພົດຄັກໆນີ້. ປ້າ ກຳລັງຊິຖອກແລ້ວບາດ ປຸດໆໆໆ ຢູ່ພີ່ນ້ອງເອີຍ. ມັນຄືມີ ໂອ້ໂຫ ແມ່ນຫຍັງອັນນີ້ ອັນນີ້ໂຕເຮົາປິດໄວ້ ກ້ວຍຮ້ອນເດ້ ໃບຕອງກ້ວຍ. ປະກ່ອນ ເອົາອີກແລ້ວ ອອກມາ ນີ້ ຍັງບໍ່ສຸກປານໃດ ເອົ້າ ມາພີ່ນ້ອງ ມາກິນເຂົ້ານຳກັນເດີພີ່ນ້ອງ. ເອົາ ບັດນີ້ກະ ຂໍອະນຸຍາດນັ່ງແບບນີ້ເດີ ກິນເຂົ້າກັນເດີພີ່ນ້ອງເດີ ມາເດີ ກິນເຂົ້ານຳກັນເດີພີ່ນ້ອງ ກິນເຂົ້ານຳກັນ ກິນຢູ່ປ່າແບບ ກິນແບບທຳມະຊາດເລີຍພີ່ນ້ອງ. ນີ້ ຈິລໍ ຄັກ. ຈາກກິນເຂົ້າແລ້ວ ເຮົາກະຊິເລີ່ມຂຸດຕໍ່ອີກ ນີ້ເພາະວ່າເຮົາຫິວເຂົ້າແລ້ວ ບໍ່ໄດ້ກິນແຕ່ເຊົ້າ. ໝາກບວບ. ລໍກໍມີແຕ່ໂຕໃຫຍ່ໆ. ຫວັງ ຄັບ ຫິວເຂົ້າຈົນສັ່ນ ແຕ່ເຊົ້າບໍ່ໄດ້ກິນເຂົ້າ ເຮົາກິນແຕ່ເຂົ້າທີ່ສອງທີ່ຫ້າ ຂ້ອຍຊິກິນເຂົ້າຈີ່ຫັ້ນ ຂ້ອຍຊິກິນເຂົ້າຢູ່ເຮືອນ ພັດບໍ່ມີອາຫານ. ແຕ່ເຊົ້ານີ້ເຮົາກໍຍັງບໍ່ທັນໄດ້ກິນເຂົ້າ ກິນເຂົ້າຈີ່. ສາມອັນເທົ່າກັບເລີຍ. ຖ້ານ້ຳລົງກ່ອນຈຶ່ງໄປຊ້ອນເນາະ ໄດ້ປາເດ້ ເອົາເຈົ້າ. ແຊບໆ ກິນແບບກິນຢູ່ທຳມະຊາດ ກິນຢູ່ປ່າຢູ່ດົງ ຄືວ່າແຊບເລີຍ ກິນຫຍັງກໍແຊບ. ນັ້ນນະ. ໄປຫາເຈີລະແບບນັ້ນ. ຈະເອົາເຢີ ມາ ຈະເອົາເຢີ ຈະແລະນີ້ ກໍໄປຍ່າງຢູ່ຕິ ມາເດີ. ຈະຈອດໄວ້ບໍ່? ນັ້ນນະ ເພື່ອອະໄລ ເພື່ອອະໄລ ນີ້ດອຍ ຈະດອຍບໍ່? ຈະດອຍປານໃດເລີຍ. ເຈີສາຍເອີຍ ນາຍ. ເຈົ້າກໍມັກບໍ່ກິນຫວາຍຂົມ? ຂົມໄມ້ຫວານ. ເລີ່ມໜາວແລ້ວພີ່ນ້ອງ. ໜາວເຈີ ເລີ່ມໜາວແລ້ວ. ຊົງເຮົາປຽກກໍເລີຍໃສ່ຊົງນີ້ ຕາກເອົາໄວ້ເປັນເງາະກ່ອນ ຊິໃສ່ມັນອີກ. ເຂົ້າໝົດບັດນີ້ ມັນຍັງລ້າໆ ແມ່ນບໍ່? ປັບໃສ່ດາວໄວ້ນະ. ກິນເຮືອນຈ້ຳແຈ່ວກໍແຊບ ກິນຢູ່ນີ້ຈ້ຳແຈ່ວແຊບ. ນີ້ ໃສ່ນ້ຳກິນທາງບູຈາໄປເສຍກັນນະ. ໜາວເລີຍ ແຕ່ວ່າຈາມານຳຢູ່ ຈານຮູ້ມານຳນຳ ກິນ ຕາຍ. ແຈ່ວ ແຈ່ວຂີງ ແຊບ. ແລະ ມາຄາບເລັດກຸກແລ້ວແມ່ລະ ເລັດແລ້ວ ເອົາໄປເຕົາ ຕະກະ ຕະກະແລນ ຕະແລນ ຖິ້ມກ່ອນ ແຊບ. ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ຂອງຊ່ອງບ່າວບຸນຄົງ ແລະກະນ້ອງໄຊ ນ້ອງດາວ. ສຳລັບຄລິບນີ້ ກັບຄຳວ່າສະບາຍດີເດີ. ສະບາຍດີ.